ທັກທາຍສະບາຍດີພີ່ໆນ້ອງໆເນາະ FC ພາຍໃນຫຼືຕ່າງປະເທດອີກ. ມື້ນີ້ເປັນຄືນຂອງວັນທີ 24 ບໍ່ ຫຼື 25 ເນາະ. ທາງພໍ່ບ້ານພະເລາະເນາະ ໄດ້ມາພ້ອມຜູ້ໃຫຍ່ບ້ານເພິ່ນ ຢູ່ໃນບ້ານນີ້ລະ ໄດ້ມີຄົນເສຍຊີວິດ ຊື່ເພິ່ນລະລຸງຖັນ ອາຍຸເພິ່ນກະ 80 ປາຍເນາະ ເກືອບຢາກເຂົ້າ 90. ເພິ່ນລະໄດ້ເສຍຊີວິດວອດຄ່ຳໆນີ້ລະ. ປັດຈຸບັນນີ້ກະຫາກໍຊິເຮັດພິທີທາງສາສະໜາແລ້ວເນາະ. ມື້ອັນນີ້ລະກະ ອັນນີ້ລະຄືແມ່ນເຮືອນເພິ່ນເນາະ ເຮືອນຜູ້ເພິ່ນເສຍຊີວິດ. ລະມື້ວັນປະນະກິດສົບ ກໍຊິແມ່ນວັນພະຫັດເນາະ ຊິຖືກວັນທີເທົ່າໃດ 27 28 ພຸ້ນລະເນາະ. ນີ້ເພິ່ນກຳລັງໄຟຟ້າເພິ່ນເນາະ ເພິ່ນໄຟຟ້າເພິ່ນກະເຮັດກາງຄືນເລີຍ. ອັນເດ ເພິ່ນເຮັດໃຕ້ດອກໄຟສະປອດໄລ້ເນາະ ເຍືອງທາງໃຫ້ຜູ້ຄົນມາຄົບມາງານນີ້ລະເນາະ ມາມ້ຽນສົບສົ່ງສະການຢູ່ທີ່ບ້ານນຽງວິໄລເດີ ເມືອງທ່າແຂກ ແຂວງຄຳມ່ວນ. ມັນບໍ່ທັນໄດ້ມີຜູ້ມີຄົນ ເພາະວ່າເພິ່ນກະເສຍຊີວິດຫວ່າງຄ່ຳໆນີ້ລະເນາະ ໝ່ອງ 5 ໂມງເນາະ 4 ໂມງ 5 ໂມງນີ້ລະ. ແລ້ວກະຍັງບໍ່ທັນໄດ້ມີຜູ້ຄົນມາຫຼາຍ ມີແຕ່ລູກໆຫຼານໆໃກ້ໆຄຽງໆ. ຟືນໄຟໄປຫຍັງເພິ່ນກະຍັງກຳລັງຕໍ່ຢູ່ເນາະ ກຳລັງຕໍ່ຟືນຕໍ່ໄຟ. ເພິ່ນ ມື້ວັນປະນະກິດສົບເພິ່ນວ່າວັນພະຫັດເດີ ວັນພະຫັດ ແຕ່ມັນຖືກວັນທີເທົ່າໃດລະໄລ່ເອົາ. ມື້ນີ້ວັນຈັນເດີ ມື້ນີ້ເດີ. ຖາມອັນນ່າຄອບຄົວເພິ່ນລະ ເພິ່ນກະເຖົ້າແລ້ວ ເພິ່ນວ່າວັນພະຫັດພຸ້ນລະລູກຫຼານເດີວ່າ. ຈັ່ງນັ້ນຖືກວັນທີເທົ່າໃດ ຜູ້ໃດບໍ່ທັນໄດ້ຮູ້ໄດ້ເຫັນເນາະ ຄັນເຫັນທາງຊ່ອງ ຄັນເຫັນທາງຊ່ອງຂອງພໍ່ບ້ານປະເລາະເນາະ ແລ້ວກະໃຜຢາກມາ ອັນນີ້ລະ ມ້ຽນສົບສົ່ງສະການນາທີສຸດທ້າຍ ເພິ່ນກະມີຜົນງານດີເດັ່ນເນາະ ເປັນພະນັກງານບຳນານທີ່ເກົ່າແກ່ເດ້. ເຕັນນີ້ກະຍັງມືດຢູ່ເນີທ່ານຜູ້ຊົມ ກາງຄືນ ກາງຄືນ ເພິ່ນກະເສຍຊີວິດຕອນຄ່ຳໆນີ້ເນາະ. ທາງ ເສຍຈັກໂມງ ອັນນັ້ນເນາະ ທາງຜູ້ໃຫຍ່ບ້ານ ບ້ານວຽງວິໄລນີ້ລະ ເພິ່ນໄດ້ມາມອບເງິນສະມາຄົມເນາະ ສະມາຄົມຜູ້ທີ່ເສຍຊີວິດ. ຄືວ່າເພິ່ນນີ້ກະເປັນລຸງຖັນເນາະ ພະນັກງານບຳນານ ພະນັກງານບຳນານເກົ່າແກ່. ເພິ່ນກະໄດ້ເສຍຊີວິດຫວ່າງຄ່ຳໆນີ້ລະເນາະ. ແຕ່ວ່າກຳລັງກະກຽມຫ້າງຫາ ມີຈຳນວນເງິນຢູ່ 5 ລ້ານ 5 ແສນກີບ ໄດ້ມາມອບໃຫ້ຄອບຄົວ ຄືວ່າພະນັກງານບຳນານທີ່ເກົ່າແກ່ເນາະ ເພິ່ນໄດ້ຈາກໂລກເຮົາໄປໂດຍມີວັນກັບຄືນ. ທາງບ້ານເຮົາໄດ້ຈັດຕັ້ງ ມັນເປັນເງິນສະມາຄົມເນາະ ເປັນເງິນສະມາຄົມຜູ້ທີ່ເສຍຊີວິດ. ຄືຜູ້ໃດກະໄດ້ເຮັດແບບນີ້ຄືກັນໝົດ. ເອົາ ແມ່ນນັ້ນລະ. ອາຈານໄພທາງບ້ານເດີ ວຽງວິໄລເຮົາເດີລະ ເກັບກຳໄວ້ນຳ ແມ່ນ ຊ່ວຍເຫຼືອເຊິ່ງກັນແລະກັນ. ບ້ານ ເອົາເດີ ແນວໂຮມຫັ້ນນະ. ໂອເຄ ແນວໂຮມເປັນຜູ້ມອບ. ແນວໂຮມ ເປີດໃຫ້ໂຮມໃນບ້ານນຳ. ເຂົ້າມາເມື່ອກີ້ນີ້ໄປລືມຖາມ ອັນອາຍຸເພິ່ນຈັກປີກໍຜູ້ເພິ່ນເສຍຊີວິດນະ? 88 80 84. ໂອ້ ໂອ້. ດົນສົມຄວນເນາະ. 84 84 ປີປາຍມັນ. 84 ປີ. ແນວນັ້ນເນາະ ຕາມເບິ່ງເນາະ. 84 ຫຼື 88 4 ເດືອນ. 88 ຫຼືວ່າ 4 ປີ ຈັກອັນ ກໍບໍ່ຮູ້ ຖາມນາງ ຖາມສະນາງເດ້. ລາວວ່າ ກຳນີ້ 88 89 ປີ. ອາການເສຍຂອງເພິ່ນກໍໂລກຊະລາແຫຼະເນາະ. 88 ປີບໍ່ໄດ້ 88 ປີ. ໂອ້ ໂດຍ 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 ຖືວ່າ ເຈົ້າກັບລາວຍັງໃຜແກ່ໃຜອ່ອນ? ໂອ້ ລາວສອງແມ່ ລາວແຫຼະເນາະ. ຄາວເສິກ ຄາວສົງຄາມຢູ່ເຮືອນລາວຫັ້ນລະ. ແຕ່ກີ້ ໂຕເຮືອນລາວ ພໍ່ແມ່ລາວຕາຍເບິດບາດ. ແຕ່ກີ້ລາວ ເຮົາຮູ້ຈັກລາວ ລາວຢູ່ໜອງບົກແຕ່ກີ້ນະ. ເປັນເຈົ້າເມືອງຢູ່ໜອງບົກ ແຕ່ກີ້ແຕ່ກ່ອນບໍ່ລະ. ເຈົ້າຫັ້ນແຫຼະ. ໂດຍ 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 ໂດຍ. ເອົາແລ້ວ ແລ້ວ ຄຳເຂົາເຮັດການເພິ່ນວ່າໄປເຊັກກະຕາມ ບໍ່ ນັ້ນໄດ໋ ນັ້ນໄດ໋. ໂດຍ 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 ໂດຍ. ເພິ່ນກໍຕັ້ງຮ້ານຄ້າ ຮ້ານຄ້າ ໂດຍ ໂດຍ ຮ້ານຄ້າແຂກ. ໂດຍ ໂດຍ ມັນກໍໃຫ້ເຈົ້າເຂົ້າໃຈແລ້ວ ອັນນີ້ນະ ມັນມີເງິນພາກສ່ວນ ມັນການຈັດຕັ້ງບ້ານຊື່ໆ ມັນຍັງພັກຍັງຫຍັງຂອງລາວເດີ ລາວຫຼາຍ ລາວໄດ້ຫຼາຍເຂົ້າໄດ້ ມື້ອື່ນພຸ້ນລະ ມື້ອື່ນມື້ພຸ້ນລະ ມັນມີພັກຕ່າງຫາກ ພັກນຳບ້ານນີ້ກໍ ມັນມີໜ່ວຍພັກໄດ້ຊະ ແລ້ວກໍທາງຂັ້ນເທິງອີກ. 42 ຄົນນະ. ແມ່ນລະ 12 ຄົນ. ພະນັກງານ ລຸງຂະມອນ ລຸງຂະມອນນະ ເຂີຍຂ້ອຍກະພະນັກງານບຳນານ ກະສົມມຸດວ່າບັດລາວເມັດບຸນໄປກະ ທາງຂັ້ນເທິງເພິ່ນກະເບິ່ງຫຼາຍໆໄດ້ເງິນນະ. ແລ້ວກະ ພະນັກງານບຳນານໄດ້ພໍ່ເຖົ້າ ພະນັກງານອັນຜົວປາດຳຫັ້ນເດ້ຊະ. ລາວກໍພະນັກງານບຳນານໄດ້ນະ. ອັນນີ້ດຳມັນ 75 ແລ້ວກໍມາພຸ້ນ.